ເອົາ ກັບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປອີກແລ້ວເນາະ. ດົນແລ້ວບໍ່ໄດ້ມາເຮືອນປ້າຍົງ ກະມາຢູ່ແຫຼະ ກະຄັນມາທາງນີ້ກະມາແວະຕະຫຼອດນີ້ແຫຼະພີ່ນ້ອງເນາະ ແຕ່ວ່າມີແຕ່ບ່າວນຶກກັບສາວລີບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມຊື່ໆ. ບ່າວນຶກກັບສາວລີ ຄັນໄປບ້ານ ຫຼືວ່າໄປໃນເມືອງກະຊື້ຂະໜົມຊື້ຂອງກິນມາຝາກ ບາງທີກະໄດ້ຂອງກິນມາແຕ່ບ້ານພຸ້ນ ແລ້ວກະມາແວະເອົາມາໃຫ້ນ້ອງອາປົງກັບພໍ່ ແລ້ວກະອ້າຍຂອງອາປົງເດ້ ອ້າຍຫຼ້າເນາະ ຢູ່ບ້ານຂອງນ້ອງປ້າຍົງ ບ້ານກິວແຄມເດີເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ຕ້ອງບອກຊື່ບ້ານ ຊື່ເມືອງ ຊື່ແຂວງກ່ອນ ຢ້ານມີ FC ທີ່ເຂົ້າມາຕິດຕາມໃໝ່ອາດຍັງບໍ່ທັນຮູ້ເນາະ. ມື້ນີ້ກະຊິມາຖ່າຍແຕ່ນ້ອງອາປົງແຫຼະ ນ້ອງປ້າຍົງຍັງບໍ່ທັນໄດ້ກັບມາຈາກຫຼວງພະບາງເທື່ອ. ນ້ອງປ້າຍົງໄປຫາເງິນຢູ່ຫຼວງພະບາງ ກະມີແຕ່ຖ່າຍນ້ອງອາປົງກ່ອນ. ບ່າວນຶກກັບສາວລີ. ສະບາຍດີສາວລີ. ສະບາຍດີ. ບ່າວນຶກກັບສາວລີຊື້ອັນປາກະປ໋ອງມີໄວ້ໃຫ້ອາປົງກ່ອນ. ຂະໜົມເດ້ ຂະໜົມ ຊື້ຂະໜົມກຸ້ງໃຫ້ນ້ອງອາປົງນີ້. ອາປົງກິນເຂົ້າສວຍລະບໍ່ເນາະ? ຂະໜົມໃຫ້ກາໂຕ້ ເດີ ເອົາຂະໜົມໃຫ້ກາໂຕ້ກ່ອນ. ມາກະຢາກກິນຂະໜົມເດ້. ເອົາ ອຶບ ເອົາ ເອົາ ກິນເອງເດີ. ໄປ ຊື້ໝີ່ຊື້ປາກະປ໋ອງໃຫ້ນ້ອງອາປົງກ່ອນ. ຖາມເບິ່ງອາປົງກ່ອນ ອາປົງກິນເຂົ້າແລ້ວບໍ່? ສະບາຍດີນ້ອງອາປົງ. ສະບາຍດີ. ໂດຍ ເອົາ ອຸປະດີມາຢູ່ນຳບໍ່? ເອົາ ຂອບໃຈເດີ. ຂະໜົມ ປາກະປ໋ອງມີໄວ້. ເອົາ ຂອບໃຈ ປະດີ ກິນນຳກັນເດີ ຈັກໜ້ອຍໄດ້ຂອງກິນເດີ. ອາປົງກິນເຂົ້າສວຍແລ້ວບໍ່? ບໍ່ ບໍ່ໄດ້ກິນ. ບໍ່ໄດ້ກິນເທື່ອ ກິນແຕ່ເຂົ້າເຊົ້າ. ໂດຍ. ກິນເຂົ້າເຊົ້າກັບຫຍັງ? ກິນກັບໄຂ່. ກິນກັບໄຂ່ໄກ່. ໂດຍ. ອ້າຍຫຼ້າໄປຫຍັງ? ໄປຕັດຜົມ. ຕັດຜົມ. ໂດຍ. ພໍ່ເດ້? ໄປຮັບຈ້າງ. ໄປຮັບຈ້າງ. ແມ່ເດ້? ໄປໄທແລ້ວ. ແມ່ໄປໄທແລ້ວ. ຄິດຮອດແມ່ບໍ່? ຄິດຮອດ. ຄິດຮອດ. ພໍ່ໄປດຳນາ. ໂດຍ. ມື້ນີ້ອາປົງຊິໄປຫັກສາລີ. ໄປຫັກສາລີບໍ່? ໂດຍ. ພໍ່ໄປຫັກສາລີ. ອາປົງໄປນະ. ຮະ? ອາປົງໄປຫັກສາລີເດ້. ອາປົງໄປຫັກສາລີ. ແມ່ບໍ່ໄດ້ໄປໄທ ແມ່ປຸກຢູ່ນະ. ຮະ? ແມ່ໄປຫຍັງ? ແມ່ໄປປຸກສາລີເດ້ ແມ່ໄປໄຖສາລີ. ນີ້ແຫຼະອາປົງທີ່ ໂດຍ. ແລ້ວກິນໄດ້ແລ້ວບໍ່ສາລີ? ກິນໄດ້ແລ້ວ. ໄດ້ແລ້ວ. ແກ່ແລ້ວບໍ່? ແກ່. ແກ່. ແກ່ແລ້ວ. ອາປົງໄປເອົາ. ໂດຍ. ອ້າຍນຶກເອົາບໍ່ ທີ່ອາປົງໄປແກະມາໃຫ້ອ້າຍນຶກ. ອາປົງຊິໄປໄຮ່ພຸ້ນນະ ຊິໄປບ່ອນດິນໃໝ່ພຸ້ນນະ. ໂດຍ. ບໍ່. ໄປຜູ້ດຽວ? ບໍ່. ໄປນຳປາດີນະ. ໂດຍ. ດຽວບໍ່ໄປເທື່ອ ຝົນຕົກ. ບໍ່ມີ ຝົນບໍ່ຕົກ ປຽກບໍ່? ຊິໄປ. ລົດປະໄວ້ນອກພຸ້ນພີ່ນ້ອງເນາະ. ຝົນຕົກອີກແລ້ວ. ອ້າຍນຶກເອົາສາລີບໍ່? ອ້າຍນຶກເອົາສາລີບໍ່? ບໍ່ເປັນຫຍັງ ມື້ໜ້າກ່ອນກໍໄດ້ນະ. ໂດຍ. ມື້ນີ້ຝົນຕົກ. ກາໂຕ ເມື່ອກີ້ກິນຂະໜົມແລ້ວດີ ຈັກໜ້ອຍກິນນຳເອື້ອຍອາປົງເດີ. ກິນເອື້ອຍອາປົງເດີ. ຕອນສວຍເດ ຊິເຮັດຫຍັງກິນ? ບໍ່ຮູ້. ບໍ່ຮູ້. ໂດຍ. ກິນເຂົ້າກັບນ້ຳ. ໂດຍ. ກິນປາກະປ໋ອງກໍກິນ ກິນໝີ່ກະດັງໄຟ ກໍ່ໄຟ ຕົ້ມໝີ່ກິນນຳປາດີເດີ. ໂດຍ. ຕອນກາງຄືນຜູ້ໃດນອນນີ້? ພໍ່ນອນນີ້ບໍ່? ພໍ່ ໂດຍ ພໍ່ນອນໃສ? ນອນນີ້ບໍ່? ໂດຍ. ອາປົງເດ? ນອນນີ້ຄືກັນ. ນອນນຳພໍ່ຢູ່ນີ້. ໂດຍ. ອ້າຍຫຼ້າກໍນອນນີ້. ໂດຍ. ອ້າຍຫຼ້າຍັງບໍ່ໄດ້ໄປຫາເງິນເທື່ອ? ບໍ່ໄດ້ໄປ ແຕ່ອ້າຍຫຼ້າບໍ່ມີເງິນໄປ ເງິນ ອ້າຍຫຼ້າບໍ່ມີເງິນຈ້າງລົດ. ໂດຍ ແມ່ຝາກໃຫ້ອາເອໄວ້ ອາເອຊິເກັບສະໝອງໄປວຽງ ອາເອເອົາໝົດເດ້. ອ້າຍຫຼ້າບໍ່ໄດ້ເງິນ. ນ້ອງປາຍົງກໍຍັງບໍ່ໄດ້ກັບເທື່ອພີ່ນ້ອງເນາະ. ນ້ອງປາຍົງບໍ່ສະບາຍ ໄດ້ຍິນນ້ອງລາວ່າ ນ້ອງເສັ້ນເລືອດໃນສະໝອງແຕກວ່າຊັ້ນ. ນ້ອງລາວ່າຖາມແນວໜຶ່ງແລ້ວອາຕອບແນວໜຶ່ງວ່າຊັ້ນ ຕອບບໍ່ຖືກຄຳຖາມ ແບບເຈັບສະໝອງນະພີ່ນ້ອງເນາະ. ທຳອິດນ້ອງລາກໍໄປເນາະ ໄປເຝົ້າອັນອາຢູ່ໂຮງໝໍຫຼັກ 18 ນອນສອງສາມຄືນບໍ່ດີ ໄປຫຼວງພະບາງກໍບໍ່ດີ ຍ້າຍໄປເຮັດໃບນຳສົ່ງ ໄປນະຄອນຫຼວງວຽງຈັນ ໄປໂຮງໝໍ 150 ຕຽງບໍ ໄດ້ຍິນນ້ອງລາວ່າ. ມາຮອດຕອນນີ້ກໍຍັງບໍ່ໄດ້ກັບເທື່ອ ແລ້ວກໍນ້ອງປາຍົງກໍຍັງບໍ່ດີເທື່ອພີ່ນ້ອງເນາະ. ແລ້ວແມ່ນ້ອງປາຍົງກໍໄປໄທກໍໄດ້ 20 ປາຍມື້ແລ້ວເນາະ ຍັງບໍ່ຮອດເດືອນເທື່ອເນາະ. ໂດຍ. ແລ້ວວັນທີ 10 ປາຍເດືອນສິງຫາຄົມນີ້ ເດືອນ 8 ນີ້ ແມ່ນ້ອງປາຍົງວ່າຊິກັບມາເບິ່ງອາກ່ອນວ່າຊັ້ນ. ເງິນທີ່ໄດ້ມາກໍໜ້າຈະຊິຊ່ວຍອາກ່ອນຕິ ຫຼືວ່າຈັ່ງໃດເນາະ. ອາປົງວ່າອ້າຍຫຼ້າຍັງບໍ່ທັນໄດ້ໄປຫາເງິນເທື່ອ ບໍ່ມີເງິນຈ້າງລົດໄປບ່ອນຮັບຈ້າງວ່າຊັ້ນ. ແຕ່ຖ້າເອົາເງິນທີ່ແມ່ຫາຫັ້ນກະ ສຳຜັດວ່າຊິເອົາເງິນທີ່ແມ່ຫາຫັ້ນຊ່ວຍອາກ່ອນວ່າຊັ້ນ ແມ່ນບໍ່? ແມ່ນ. ນ້ອງປາຍົງກໍຍັງບໍ່ທັນກັບເທື່ອ ຍັງຢູ່ຫຼວງພະບາງ. ອາປົງຄິດຮອດແມ່ ຄິດຮອດປາຍົງຫຼາຍບໍ່? ຄິດຮອດຫຼາຍ. ຮອດຫຼາຍ. ຫຼາຍ. ຄິດຮອດພໍ່ບໍ່? ຄິດຮອດ. ພໍ່ກໍຄິດຮອດເນາະ. ໂດຍ. ພໍ່ຫາກໍໄປມື້ເຊົ້າເດ້ເນາະ ໄປນາເນາະ. ຄິດຮອດເນາະ. ຝົນຕົກແຮງນີ້ ເຮືອນເຮົາປຽກບໍ່? ເອົາບໍ່? ບໍ່ ບໍ່ປຽກ. ບໍ່ປຽກນະ. ໂດຍ. ອັນນີ້ບໍ່ ນີ້ບໍ່ປຽກນະ. ບໍ່. ບໍ່ປຽກ. ກະໂຕເມື່ອຍກະນອນ ເອົານອນຊະ ນອນຊະ ບໍ່ກວນແຫຼະ. ໄດ້ຍິນພໍ່ວ່າ ພໍ່ຊິໄປໄທນຳແມ່ນະ ຫຼືວ່າຊິຢູ່ເຮັດເຮືອນ? ບໍ່ຮູ້ເລີຍ. ຍັງບໍ່ຮູ້ເທື່ອ. ໂດຍ. ເມື່ອກີ້ນີ້ພໍ່ປາຍົງໂທມາພີ່ນ້ອງເນາະ ວ່າເຈົ້າຂອງດິນທີ່ພໍ່ປາຍົງປຸກເຮືອນປັດຈຸບັນນີ້ນະ ເຮືອນປັດຈຸບັນນີ້ນະ ເຈົ້າຂອງດິນເຂົາໃຫ້ຍ້າຍໄປຢູ່ພຸ້ນ ໃຫ້ຍ້າຍໄປຢູ່ທີ່ດິນໃໝ່ວ່າຊັ້ນ. ແລ້ວພໍ່ປາຍົງກະວ່າຊິປຶກສານຳບ່າວນຶກຢູ່ ປຶກສາວ່າຊິໄປໄທນຳແມ່ບໍ່ ຫຼືວ່າຊິຢູ່ປຸກເຮືອນກ່ອນຊີ້ນະ. ຍັງບໍ່ທັນຮູ້ເທື່ອ. ມື້ນີ້ພໍ່ນ້ອງອາປົງກໍບໍ່ຢູ່ ໄປນາ. ເມື່ອກີ້ມີແດດຢູ່ ຝົນຕົກມາອີກແລ້ວພີ່ນ້ອງ. ອ້າຍນຶກ ບໍ່ເອົາຜັກຫຍັງວ່າໄປ ບໍ່ຮູ້. ອາປົງວ່າຫຍັງ? ບໍ່ຮູ້ເວົ້າ. ຜັກຫຍັງ? ອັນນີ້ນະໄປ ລອງເວົ້າມາແນວໃດກໍໄດ້ ອ້າຍເຂົ້າໃຈໝົດແຫຼະ. ບໍ່ຮູ້. ຮະ? ບໍ່ຮູ້ເວົ້າ. ເອົາເສື້ອກັນຝົນ? ບໍ່. ເອົາຜັກ? ເອົາໄປ ເອົາສາລີ? ເອົາຫຍັງ? ເອົາລອງ ເອົານີ້ປັນ. ໄປຫຍັງຮະ? ໄປຫຍັງ? ອ້າຍນຶກເຮັດຫຍັງ? ບິ່ງກ້ອງອັນໃດ? ນີ້ ຫຍັງບໍ່ຮູ້. ເອົາໄປໃສ່ລົດນະ ເອົາໄປ ປົກລົດ. ໂດຍ. ເອົາໄປໃສ່ລົດ. ເອີ ບໍ່ປົກກໍໄດ້ ມັນບໍ່ເຈັບຫົວດອກລົດ. ເອີ ຕາໂຕຂີ້ດື້ ຂ້ອຍບໍ່ຢອກແລ້ວ ຂ້ອຍບໍ່ຢອກແລ້ວ ຂ້ອຍ ຕາໂຕ ຕາໂຕຂີ້ດື້ ຕາໂຕ. ເອື້ອຍຫຼ້າບໍ່ຢູ່. ບໍ່ຢູ່ນະ? ໂດຍ. ເອື້ອຍຫຼ້າໄປຫຍັງ? ຮັບຈ້າງ. ໄປຮັບຈ້າງ. ໂດຍ. ເອື້ອຍດວງໃຈເດ? ເອື້ອຍດວງໃຈບໍ່ຮູ້. ບໍ່ຮູ້ນະ. ເອື້ອຍດວງໃຈຢູ່ເຮືອນຢູ່ໃກ້ພຸ້ນເນາະ. ໂດຍ. ຝົນຕົກກະໜາວພີ່ນ້ອງເນາະ ຝົນຕົກໜາວ ໜາວບໍ່ປາດິ? ບໍ່ໜາວ. ກໍຈຳເປັນແຫຼະ ຄັນເຂົາເຈົ້າໃຫ້ຍ້າຍພີ່ນ້ອງເນາະ ເພິ່ນກໍບໍ່ໄດ້ບອກມາ ເຂົາກໍບໍ່ໄດ້ບອກແບບຕົງໆດອກໃຫ້ຍ້າຍຫັ້ນນະ ແຕ່ວ່າເຂົາເຈົ້າເອົາໄມ້ໄວ້ນີ້ກໍຖືວ່າແບບ ກໍຢາກໃຫ້ເຮົາຍ້າຍສຸດໃຈຫັ້ນແຫຼະ ຍ້າຍໄປຢູ່ທີ່ດິນໃໝ່ເນາະ ເຂົາໄອຫົວຊິເຮັດເຮືອນເຂົາຢູ່ນີ້ ເຂົາຊິປັບດິນ ແລ້ວກໍຊິປຸກເຮືອນເຂົາຢູ່ນີ້ພີ່ນ້ອງເນາະ. ໝູ່ຢູ່ພຸ້ນກໍຫຼາຍຄົນຫັ້ນນະ ຄອບຄົວດຽວຫຼາຍຄົນຢູ່ເຮືອນດຽວກັນ ແລ້ວເຂົາກໍຊິມາລົງເຮືອນ ກໍມາຢູ່ນີ້ ໃຫ້ພໍ່ແມ່ນ້ອງປາຍົງຍ້າຍໄປຢູ່ທີ່ດິນໃໝ່. ຢູທູບອາປອງແຈ ໂທລະສັບອາປອງແຈບໍ່ເຫັນຢູທູບອ້າຍນຶກນະ. ອ້າຍເບິ່ງດູ. ອາປອງຢາກເບິ່ງຢູທູບ. ນີ້ນະ? ໂດຍ. ນີ້ບ່າວນຶກ. ຕິດຕາມ. ຕິດຕາມໄວ້ເດີ. ໂດຍ. ໃຈກໍໄດ້ ເອົາ. ໄດ້ກິນເຄ້ກແລ້ວບໍ່? ໄດ້. ໄດ້ກິນແລ້ວບໍ່? ໄດ້. ມື້ນັ້ນເຮັດວັນເກີດນ້ອງຫຼ້າແລ້ວ ນ້ອງອາປົງໄປນານຳພໍ່ແມ່ນບໍ່? ໄດ້ກິນເສສວນບໍ່? ໄດ້ ແຕ່ຄັນອາປົງໄປແຕ່ເວລາໃຫ້ເຄັດກັບໃຫ້ເສສວນຫາ. ເວລາເຮັດເສສວນໄດ້ກິນບໍ່? ໂດຍ. ເອີ ໄດ້ກິນ. ພໍ່ກໍໄດ້ກິນບໍ່? ໄດ້. ພໍ່ກໍໄປພຸ້ນ. ໂດຍ. ດີແລ້ວຊັ້ນນະ ພໍ່ກໍໄດ້ກິນ ໄດ້ກິນເຄ້ກໄດ້ເນາະ. ໂດຍ. ແຕ່ອ້າຍນຶກເອົາເຄັດມາຫາ ໃຫ້ເອື້ອຍຫຼ້າເມືອແຕ່ ຄັນແຕ່ໝູ່ເອື້ອຍຫຼ້າເອົາເຄັດມາໄລ່ໃຫ້ເອື້ອຍຫຼ້າ. ມີຈັກກ້ອນ? ໝູ່ເອື້ອຍຫຼ້າເອົາເຄັກມາອີກເທົ່າໃດ ຈັກກ້ອນ? ສາມກ້ອນ. ສາມກ້ອນນະ. ໝູ່ຜູ້ຍິງຜູ້ຊາຍ? ຜູ້ຍິງກໍມາ ຜູ້ຊາຍກໍມາ. ຜູ້ຍິງກໍມາ ໝູ່ຜູ້ຊາຍກໍມາ. ໂດຍ. ເອີ ມາຈັດວັນເກີດນ້ອງຫຼ້ານະ ເອື້ອຍຫຼ້ານະ. ດີແລ້ວ. ບໍ່ແມ່ນສາມໜ່ວຍກໍ ຈັກໜ່ວຍ? ຫ້າໜ່ວຍ. ຫ້າກ້ອນ. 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 ສາມກ້ອນ. ໝູ່ເພື່ອນນ້ອງຫຼ້າ ຫຼັງຈາກທີ່ບ່າວນຶກຖ່າຍຄລິບກັບບ້ານແລ້ວ ກໍຕອນແລງຕອນຄ່ຳ ແລ້ວມີໝູ່ເພື່ອນຂອງນ້ອງຫຼ້າເນາະ ໝູ່ທີ່ຮຽນຊັ້ນດຽວກັນ ມານັ້ນເນາະ ອວຍພອນວັນເກີດໃຫ້ນ້ອງຫຼ້າເນາະ ຊື້ເຄັກເປົ່າໃຫ້ນ້ອງຫຼ້າ. ນ້ອງອາປົງກໍໄດ້ກິນຫຼາຍແຮງເນາະ. ກິນຫຼາຍບໍ່? ບໍ່ ກິນໄດ້ຫຼາຍກ້ອນ. ນີ້ ກິນຫຼາຍບໍ່ໄດ້ນະ. ໂດຍ. ຫວານໂພດເນາະ. ໄກ່ຢ້ານເປັນຫຍັງລະບັດນີ້? ບໍ່ຮູ້. ປະມານຈັກໂມງພໍ່ມາ? ປະມານ 5 ໂມງ. 5 ໂມງ. ໂດຍ. ມືດພຸ້ນແຫຼະ ພໍ່ຈຶ່ງມາຊັ້ນ. 11 ໂມງ. ຕອນນີ້ຫາກໍ 11 ໂມງ. ປົງຕັ້ງໃຈຮຽນເດີ. ໂດຍ. ອີກຈັກມື້ຈຶ່ງເຂົ້າໂຮງຮຽນ? ຮະ? ບໍ່ຮູ້. ເດືອນ 9 ບໍ່? ວັນທີ 1 ເດືອນ 9 ບໍ່? ໂດຍ. ອີກຕື່ມເດືອນປາຍເນາະ. ໂດຍ. ຕື່ມເດືອນປາຍ. ປີນີ້ອາປົງດີໃຈຫຼາຍແຮງ. ປີນີ້ອາປົງດີໃຈຫຼາຍແຮງ. ເປັນຫຍັງ? ເດ ອາປົງໄປ ມ.1 ອາປົງດີໃຈ. ອາປົງຈົບ ປ.5 ແລ້ວ ຂຶ້ນໄປຢູ່ ມ.1 ຢູ່ມັດທະຍົມປີທີ 1 ອາປົງດີໃຈ. ຕັ້ງໃຈຮຽນໄດ້ເດີ. ໂດຍ. ມີໂທລະສັບກະໃຊ້ໃຫ້ເປັນປະໂຫຍດ. ເບິ່ງເຂົາອາຈານສອນຢູ່ໂທລະສັບກະມີເດ້. ຢາກຮູ້ຫຍັງລະກໍຄົ້ນຫາເດີ ໃຫ້ໄດ້ທີໜຶ່ງເດີ. ໂດຍ. ຮຽນເກັ່ງໆເດີ. ໂດຍ. ບໍ່ໄດ້ເປັນຫຍັງກະຮຽນໃຫ້ມັນເກັ່ງໆ ໃຫ້ຮູ້ໜັງສື ໃຫ້ຮູ້ອ່ານໄດ້ຂຽນເປັນພາສາລາວເກັ່ງໆເດີ. ໂດຍ. ຄິດຮອດເອື້ອຍປາຍົງເນາະ. ໂດຍ. FC ກໍຄິດຮອດເດ້. ເອື້ອຍປາຍົງຍັງບໍ່ມາເທື່ອ ໜ້າຈະທ້າຍເດືອນ 8 ນີ້ແຫຼະ ນ້ອງປາຍົງມາ. ມື້ນັ້ນໄດ້ກິນອັນໝົກໜໍ່ໄມ້ອັນເອື້ອຍລີເອົາໃຫ້ບໍ່? ໄດ້. ເປັນຈັ່ງໃດ ແຊບບໍ່? ແຊບ. ແຊບ. ກິນໝົດຢູ່ບໍ່? ເອົາຖິ້ມເດ້? ບໍ່ ບໍ່ເອົາຖິ້ມ. ບໍ່ເອົາຖິ້ມ. ສອງໝົກນະ ພໍ່ກໍໄດ້ກິນນະ. ໂດຍ. ແຊບບໍ່? ຟັກໃສ່ຊີ້ນໝູເດ້. ໂດຍ. ຟັກຊີ້ນໝູໃສ່ໜໍ່ໄມ້ ໜໍ່ໄມ້ໃສ່ຊີ້ນໝູ. ໂດຍ. ແຊບເນາະ. ແຊບ. ໃຫ້ເອົາໄປໃຫ້ອັນແມ່ອ້າຍຢູ່ພຸ້ນເດ້ ຢູ່ບ້ານ. ຕອນນີ້ກໍເປັນເວລາຕອນສາຍໆ ເກືອບທ່ຽງແລ້ວແຫຼະ. ອີກຕື່ມ 5 ນາທີ 12 ໂມງຍັງ 5 ນາທີ. ເອົາໝາຢູ່ອັນນີ້ນີ້ ເຂົາເອົາໄປແລ້ວບໍ່? ໝານ້ອຍນະ. ໝານ້ອຍນະ. ອ້າຍຈ້ອງເອົາແລ້ວ. ອ້າຍຈ້ອງເອົາໄປແລ້ວ. ໝານ້ອຍຢູ່ຂີ້ດື້ແທ້ ແມ່ເອົາໄປໃຫ້ອ້າຍຈ້ອງ. ໝານ້ອຍຂີ້ດື້ນະ. ໂດຍ. ອາປົງລີ ກະໂຕຊິນອນກໍບໍ່ນອນລີ ຊິຫຼັບກໍບໍ່ຫຼັບ ມືນຕາຢູ່. ນອນຊະ ຫຼັບຊະ ຂີ້ດື້ນະ ກະໂຕຂີ້ດື້ນະ ນອນຊະ. ບໍ່ຢາກເຂົ້າທ່ຽງເທື່ອນະ. ບໍ່ຢາກກິນເຂົ້າສວຍເທື່ອ. ບໍ່. ບໍ່ຢາກເທື່ອ. ຊ່ວງນີ້ນ້ຳຫຼາຍເນາະ. ໂດຍ. ເອົານ້ຳຢູ່ນ້ຳສ້າງພຸ້ນບໍ່? ໂດຍ. ນ້ຳກິນໄດ້ຊື້ເອົາບໍ່? ນ້ຳດື່ມ. ຊື້. ຊື້ເອົາ. ໂດຍ. ຕຸກເທົ່າໃດແລ້ວ? 17,000. 17,000. ໂດຍ. ເອົາ ຫັ້ນແຫຼະ ອາປົງ ຄິດຮອດເອື້ອຍປາຍົງ ຄິດຮອດແມ່ກໍອົດເອົາແຫຼະເດີ. ໂດຍ. ດຽວແມ່ກໍມາ. ຍາມຝົນນີ້ຍ້າຍເຮືອນກໍລຳບາກຢູ່ພີ່ນ້ອງ ຕ້ອງໃຫ້ມີແດດກ່ອນແຫຼະ ຍ້າຍໄດ້ ມີແດດຈັກ 4-5 ມື້ ພວກປາຍົງຊິຍ້າຍເຮືອນ. ຈຳເປັນແຫຼະ ເຂົາໃຫ້ຍ້າຍແລ້ວນະ. ກໍເກງໃຈເຂົາເດ້ ຕ້ອງໄດ້ຍ້າຍໄປແລ້ວ. ອອກໄປນອກໄປໜຶ່ງກ່ອນ ເບິ່ງດູ ເດ້ ອາປົງ. ໂດຍ. ອາປົງເຮັດຫຍັງຢູ່ມື້ນັ້ນນະ? ໄອ້ໄປໄຊຍະນະ ເຫັນອາປົງຢູ່ນີ້ນະ ອາປົງ. ຫື? ເຫັນອາປົງນັ່ງຢູ່ນີ້ນະ ອາປົງເຮັດຫຍັງ? ນັ່ງໃສເກາະ? ນີ້ ຕອນອ້າຍເອີ້ນໃສ່ຫັ້ນນະ ອ້າຍວ່າຈັກໜ້ອຍຈະກັບມາແວະຫານະ. ນ້ອງເຮັດຫຍັງ? ລ້າງຖ້ວຍເນີ ເຮັດກິນ. ລ້າງຖ້ວຍ. ລ້າງຖ້ວຍຢູ່. ໂດຍ. ເຫັນອາປົງຢູ່ຜູ້ດຽວເດ້. ບໍ່ ອ້າຍຫຼ້າເດ້ ອ້າຍຫຼ້າຢູ່ເຮືອນເດ້ ພໍ່ເດ້. ໃຜເຮັດນີ້? ນ້ອງເກຍກັບນ້ອງອາປົງ ນະ. ບໍ່ໃສ່ອັນຫຍັງມາອ້ອມ ມັນກໍໄກ່ກິນໝົດແຫຼະເນາະ. ຕ້ອງເຮັດອັນ ອັນນີ້ ໄມ້ສຽບໆໆໆໃສ່ນີ້ກ່ອນ ບໍ່ໃຫ້ໄກ່ນ້ອຍມາສັບກິນ. ອັນນີ້ກິນ. ຮະ? ກິນມາອຶດບໍ່? ເອີ ຢູ່ທາງ ຄືມັນອຶດແທ້. ຮະ? ໄປເກັບ ແດ່ ນີ້ ໝາກອັນຫຍັງນີ້ ໝາກອຶດ ໝາກອຶດ ມັນອຶດ ໝາກອຶດ ໝາກຍາກບໍ່? ໝາກອຶດຄືເບັດນີ້ນະ. ອໍ ໂດຍ. ໂອ້ ຍອດມັນອັນຍັນນີ້ກໍໄດ້. ຢູ່ໃສ? ໜ່ວຍຍາວບໍ່? ອໍ ສອງຫົວ. ດຽວໄປເບິ່ງດູ. ອາປົງຊິເອົາໝາກນ້ຳໃຫ້ເຮົາກິນ. ເອົາ ໃສ່ ມີຫຼາຍໜຶ່ງ ສອງສາມໜ່ວຍແທ້. ລົດຈົນຢຽບ. ມີໝາກອຶບໍ່? ເອົາຈານເລຍຕໍ່ດິ. ເອົາ ມີໝາກອຶບໍ່? ເອົາມານຳ. ບໍ່ມີ ເອົາແຕ່ໜ່ວຍດຽວໄດ້ຕິ ມານຳ. ບໍ່ ເອົາແຕ່ໜ່ວຍນີ້ກໍໄດ້ ທຳໃຫຍ່ກ່ອນ. ນ້ອຍ ບໍ່ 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 ມັນຍາກອະ. ໂອ້ ນີ້ໜ່ວຍໃຫຍ່ ເຫັນບໍ່ ຢູ່ໃນນີ້. ຮະ? ໂອ້ ເອັນນີ້ ເຫັນບໍ່? ຄືເອົາໜ່ວຍນັ້ນກໍໄດ້ເນາະ. ເບິ່ງ ເຫັນບໍ່? ເອົາບໍ່ໄດ້ຕິ ເຂົ້າໄປຍາກຕິ. ດຽວໄອ້ເບິ່ງດູ ຕົ້ມຢູ່ປ່າ. ເບິ່ງດູ ໝາກນ້ຳອາປົງ ມີງູບໍ່? ອາປົງປູກຫວາ? ບໍ່ ແມ່ ມັນແກ່ແລ້ວຕິລີ? ກະໂຕະ ກະໂຕະ. ມັນແກ່ແລ້ວບໍ່? ໃສ່ ເອົາ ບາດນີ້ເອົາຜັກມາ ຜັກມາ. ໂອ້ ແກ່ແລ້ວ. ເກັບແຕ່ຍອດກໍໄດ້ຕິ. ຍອດກໍໄດ້. ສາວລີເກັບຍອດໝາກອຶ. ໂອ້ ໃຫ້ລົດຢຽບເນາະ. ເບົາ. ສາວລີເກັບຍອດໝາກອຶກ່ອນ ໝາກຟັກ ໝາກຟັກ ໝາກອຶ. ເກັບແຕ່ຍອດນີ້ກໍໄດ້ເນາະ. ເກັບໄດ້ບໍ່ອາປົງ? ຫຍັງ? ເກັບຍອດມັນໄດ້ບໍ່? ຍອດ ຍອດນີ້ ນີ້ ໄດ້ ໄດ້ນີ້ ນີ້ ນີ້ ຍອດນີ້ ແຕ່ຈະໄປ ເອົາໄປເລ່ນຊິຕາຍ. ໄອ້ລີກິນແຕ່ ມັກກິນແຕ່ຍອດນີ້. ອ້າວ ກິນ. ເອົາ ຫວານ ກະໂຕະ ຫວານຈຽບ ກະໂຕະລົດໄດ໋. ໄປ ບາດນີ້ ຕິ ຢາກຊິກິນຫຍັງດາ. ເອົາໂປ່ງເກັບໄວ້ແທ້ ມື້ດຽວໄດ້ບັກຫຼາຍ. ເອົາໄປລວກ ຕຳແຈ່ວ ເຮັດແຈ່ວແຊບໆ. ເອີ ຄິດຮອດອາປົງ ເອີຍ ປາຍົງເດ້ເນາະ. ໂດຍ. ປາດິ ມານີ້ ນີ້ ໝາກນ້ຳມາຮອດພີ້ເດ້. ມັນນ້ອຍ ນະ. ຮະ? ເອົາດອກມັນເດ້. ເອີ ມີໝາກແລ້ວບໍ່ ອາປົງ? ຮະ? ໝາກອຶມີໝາກແລ້ວບໍ່? ເບິ່ງດູ ອ້າຍເບິ່ງດູ. ບໍ່ ບໍ່ໄດ້ມີ. ບໍ່ມີເທື່ອ. ໂດຍ. ບາງທີມັນມີຢູ່ໃດ ອັນ ມີແຕ່ດອກ. ມີແຕ່ດອກເນາະ. ໂດຍ. ອາປົງປູກບໍ່ນີ້? ບໍ່ ແມ່ ແມ່ປູກ. ຫຍ້າຕຶບບັກໄວ້ເດ້ເນາະ. ສາວລີໄດ້ບັກຫຼາຍເນາະ. ເອົາ ບາດນີ້ເອົານີ້ໄປເຮືອນກໍໄດ້. ດຽວ ເອົາໄປໄວ້ໄປ. ໂອ້ ໄດ້ແລ້ວ ໄດ້ແລ້ວ. ເອົາໂປ່ງໄດ້ແລ້ວເດີ. ໂດຍ. ອັນນີ້ກັບເອື້ອຍລີຊິກັບກ່ອນເດີ. ເອີ ເອົາ ບາຍບາຍ. ດຽວມາໃໝ່ພີ່ນ້ອງເນາະ. ນີ້ລະເນາະ ຕອນນີ້ກໍມີແຕ່ນ້ອງອາປົງຢູ່ເຮືອນກັບນ້ອງປາດິ ພໍ່ນ້ອງປາຍົງກໍໄປນາ ແມ່ກໍໄປໄທເນາະ ນ້ອງປາຍົງກໍໄປຫຼວງພະບາງ ບໍ່ທັນມາເທື່ອ ບໍ່ທັນກັບບ້ານເທື່ອເນາະ. ໜ້າຈະທ້າຍເດືອນສິງຫານີ້ ນ້ອງປາຍົງກັບມາເຂົ້າໂຮງຮຽນ. ອ້າຍນຶກຍັງຖົງ. ລືມຖົງ. ໄມ້ເດ້. ໄມ້ເດ້. ມາ ເອົາ ພີ່ນ້ອງ ດຽວຂໍປິດຄລິບໄວ້ສ່ຳນີ້ກ່ອນ ມື້ໜ້າຊິມາອັບເດດເລື່ອງລາວນ້ອງອາປົງອີກເນາະ. ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ຂໍອວຍພອນໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີ. ເດີນທາງໄປມາໃສກະຂໍໃຫ້ຕະຫຼອດປອດໄພເບິດສູ່ຜູ້ສູ່ຄົນເດີ. ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ດຽວຄລິບນີ້ກະຂໍປິດຄລິບໄວ້ສ່ຳນີ້ກ່ອນ. ສະບາຍດີ.